ພິ່ນເດີ. ເຈົ້າ ສະບາຍດີ ຊື່ຫຍັງນໍ? ນາງກ້ຽວ. ເຮົາຢູ່ບ້ານຫຍັງຫັ້ນນະ? ບ້ານພລອງ. ບ້ານພລອງເນາະ. ໄດ້ຍິນວ່າເຈົ້າໃຊ້ນ້ຳໝັກ ເຈົ້າເປັນພະຍາດຫຍັງຫັ້ນນະ? ພະຍາດມຶນ. ມຶນຕີນ ມຶນມືບໍ່? ມຶນທັງໝົດທຸກເບື້ອງແລ້ວບໍ່? ມຶນໝົດເລີຍ. ມຶນໝົດທຸກ ມຶນໝົດໂຕເນາະ. ແລະເຮົາເຮັດແນວໃດມັນຈັ່ງດີຫັ້ນ? ກິນຢາເຈົ້າ. ຢາຫຍັງ? ຢາຫຍັງເຮົາບໍ່ຮູ້. ຢາຫຍັງບໍ່ຮູ້ເນາະ. ອັນນີ້ເພິ່ນເອີ້ນວ່ານ້ຳໝັກສະໝຸນໄພເນາະ ຫຼືນ້ຳໝັກເອນຊາຍເນາະ. ເຮົາເປັນມາດົນປານໃດຫັ້ນນະ? 3 ປີແລ້ວ. 3 ປີແລ້ວ. ແຕ່ວ່າດຽວນີ້ຫັ້ນບໍ່ມຶນແລ້ວເນາະ. ບໍ່ມຶນແລ້ວ. ຖືວ່າດີແລ້ວເນາະ. ນອກຈາກເປັນມຶນໆແລ້ວ ເປັນຫຍັງອີກບໍ່? ບໍ່ເປັນຫຍັງ ເປັນແຕ່ມຶນ. ມີແຕ່ມຶນນະເນາະ. ເຮົາກິນຫຼາຍປານໃດມັນຈຶ່ງດີຫັ້ນນະ? ສາມປ່ອງ. ສາມປ່ອງ. ສາມປ່ອງ ພໍດີລິດເຄິ່ງເນາະ. ພໍດີລິດເຄິ່ງແລ້ວດີເນາະ. ຖືວ່າດຽວນີ້ຫັ້ນບໍ່ມຶນບໍ່ຫຍັງແລ້ວເນາະ. ຖືວ່າດີແລ້ວເນາະ. ກິນຢາເຈົ້ານັ້ນ. ເອົາ ຂອບໃຈເດີ.